ໂອເຄເນາະ. ຂໍ້ທີສາມນີ້ເຂົາເຈົ້າບອກໃຫ້ຈຳນວນຈິງເນາະ ໃຫ້ຈຳນວນ a ເນາະ an ເມື່ອ n ເທົ່າ 0 1 2 ໄປເຖິງ n ປະກອບເປັນຫຼັກຂອງຈຳນວນ a ນະ ເທົ່າກັບ a ຄູນໃຫ້ a ລົບ 1 ຄູນໃຫ້ a ລົບ 2 ຈ້ຳໆ ໄປເຖິງ a 1 ແລ້ວກໍ a 0 ແລະ b ນີ້ກໍຄືກັນເນາະ. ຈົ່ງພິສູດວ່າ ຖ້າ 7 ຫານຂາດ b ກໍຕໍ່ເມື່ອ 7 ຫານຂາດ a ໝາຍຄວາມວ່າແນວໃດ? ໝາຍຄວາມວ່າ ເຮົາຕ້ອງໄປພິສູດວ່າ ແມ່ນຫຍັງ? ເຮົາຕ້ອງໄປພິສູດວ່າ 7 ຫານຂາດ a ຫຼືບໍ່ເນາະ ຫຼືເວົ້າງ່າຍໆວ່າ a ຫານຂາດໃຫ້ 7 ບໍ່ ຖ້າ b ຫານຂາດໃຫ້ 7 ແລ້ວເນາະ. ໝາຍຄວາມວ່າ ເນື່ອງຈາກເນາະ 7 ຫານຂາດ ແມ່ນຫຍັງ? b ຈະຂຽນໄດ້ແນວໃດ? ຈະຂຽນໄດ້ແນວໃດ? b ນີ້ 7 ຂຽນໂຕ x ກໍໄດ້ ເຊິ່ງວ່າ x ນອນໃນຈຳນວນທວນເນາະ ເພາະວ່າຫານຂາດເດ້ ຫານຂາດສະແດງວ່າຕ້ອງໄດ້ຜົນຫານເນາະ ແຕ່ວ່າເສດສູນນີ້ ເຮົາຂຽນໃນແບບຊີ້ເນາະ. ບັດນີ້ເປັນໃດ? ຈາກເທົ່າໃດ? ຈາກ a ເທົ່າກັບເທົ່າໃດ? ຕົວນີ້ຈ້ຳໄປເຖິງນີ້ ນີ້ ຄູນໃຫ້ 10 ບວກ ແນວນີ້ແມ່ນບໍ່? ນີ້ ເພາະວ່າຕົວນີ້ເປັນຫຼັກໜ່ວຍນີ້ a ນີ້ນະ a 0 ນີ້ເປັນຫຼັກໜ່ວຍນີ້ ຫຼືຈະຂຽນແບບຊີ້ກໍໄດ້ ບວກ 0 ໄດ໋ ທາງທ້າຍນີ້ນະ. ໃຫ້ຕົວຢ່າງງ່າຍໆວ່າ 31 ນີ້ນະ ມັນເທົ່າກັບ 30 ບວກ 1 ແບບຊີ້ແນ່ ເຂົ້າໃຈເນາະ? ແລ້ວແນວໃດ? ແນວໃດຕໍ່ນະ? ໂອເຄ ມາຕໍ່ໃໝ່ນະ ຂຽນຕໍ່ໄປເນາະ ຂຽນຕໍ່ໄປ. ລົບ 2 a 0 ບວກ 2 a 0 ຄູນ 10. ໂຕນີ້ແມ່ນຫຍັງ? ໂຕນີ້ເປັນ b ແຕ່ວ່າ b ນີ້ຫານຂາດໃຫ້ 7 ສະແດງວ່າເຮົາຂຽນ 7 ໂຕນີ້ໃສ່ແມ່ນບໍ່? ໂອເຄ ນີ້ ຕໍ່ໄປຂຽນວ່າ 7 x ບວກ 2 2 a 0 ນີ້ໝາຍຄວາມວ່າແນວໃດ? ໝາຍຄວາມວ່າເຮົາຕ້ອງເຮັດໃຫ້ມັນເທົ່າກັບ b ນີ້ ເທົ່າກັບ b ໂຕນີ້ ແມ່ນບໍ່? ເພາະວ່າ b ໂຕນີ້ຫານຂາດໃຫ້ 7 ເນາະ ແລ້ວຢູ່ໆເຮົາລົບມາ ເຮົາຕ້ອງບວກເຂົ້າເນາະ ຄູນໃຫ້ 10 ໂຕນີ້ເທົ່າຕໍ່ໄປ 10 ຄູນໃຫ້ໂຕນີ້ເປັນ 70 x ໂຕນີ້ເປັນ 20 ນີ້ a 0 ເນາະ 70 x 21 ແຍກ 7 ອອກ ຢູ່ນີ້ຈະ 10 x ນີ້ ສັງເກດເຫັນແນວໃດ? ເຫັນວ່າ 7 ຫານຂາດໃຫ້ 7 ແມ່ນບໍ່? ນີ້ ຫຼືຂຽນແບບຊີ້ 7 ຫານຂາດ 7 ນີ້ ຈະຖອນເອົາ ແມ່ນຫຍັງ? ນີ້ ຫານຂັ້ນເຈັດ ສະນັ້ນ A ຫານຄາບໃຫ້ເຈັດ ເຮົາຈຶ່ງສະຫຼຸບວ່າດັ່ງນັ້ນ ຖ້າແມ່ນຫຍັງ? ຖ້າເຈັດຫານຄາບ B ຈະໄດ້ເຈັດຫານຄາບ A ເນາະ. ສຳລັບຂໍ້ນີ້ກໍໝົດໄດ້ເທົ່ານີ້ເນາະ.